ສະໜັບສະໜູນໂດຍ ເສືອໂຄ່ງລຸຍໄຟ ເພື່ອນຄູ່ໃຈຂອງຄົນສຳເລັດ. ສະບາຍດີ, ຂ້າພະເຈົ້າ ຫຸມພັນ ໄຊຍະລາດ. ມື້ນີ້ຂ້າພະເຈົ້າຊິມາແລກປ່ຽນສອງຫົວຂໍ້ທີ່ລູກຄ້າປະເມີນມັກເຂົ້າໃຈຜິດເນາະ. ສອງຢ່າງທີ່ລູກຄ້າປະເມີນພວກເຮົາມັກຈະເຂົ້າໃຈຜິດມີຫຍັງແດ່? ລູກຄ້າປະເມີນສ່ວນຫຼາຍຈະເຂົ້າໃຈວ່າ ລາຄາເອີ້ນຊື້ເອີ້ນຂາຍຄືກັນກັບມູນຄ່າ, ທີ່ຈິງແລ້ວມັນບໍ່ແມ່ນເນາະ. ລາຄາເອີ້ນຊື້ເອີ້ນຂາຍນີ້ ມັນຈະມີການເໜັງຕີງສູງຫຼາຍ, ເຊິ່ງມັນຂຶ້ນກັບສະພາວະຄວາມຕ້ອງການເງິນຂອງເຈົ້າຂອງຊັບສິນນັ້ນໆ. ລາຄາເຮືອນຢູ່ທາງຂ້າງຫັ້ນ ເຂົາເຈົ້າຂາຍໄປລາຄາເທົ່ານັ້ນ, ແລ້ວຊັບສິນຂອງເຮົາກໍຄວນຈະເປັນລາຄາເທົ່ານັ້ນ ຈັ່ງຊີ້ນີ້ນະເນາະ. ທີ່ຈິງແລ້ວ ອັນນີ້ນີ້ເປັນໜຶ່ງໃນປັດໄຈທີ່ມັກເຂົ້າໃຈຜິດ. ແຕ່ວ່າມູນຄ່າຕະຫຼາດແມ່ນຈະຂຶ້ນກັບຫຼາຍປັດໄຈ. ມູນຄ່າຕະຫຼາດຄືວ່າແມ່ນມູນຄ່າທີ່ຜູ້ຊື້ຫັ້ນພ້ອມທີ່ຈະຈ່າຍຊື້ຊັບສິນຂອງເຮົາເອງນີ້, ເຊິ່ງມັນຂຶ້ນກັບເນື້ອຂອງຊັບສິນນັ້ນໆ, ບໍ່ວ່າຈະເປັນທີ່ດິນເນາະ, ບໍ່ວ່າຈະເປັນສິ່ງປຸກສ້າງ, ໂລເຄຊັນ ແລ້ວກະສະພາບ demand and supply, ສະພາບເສດຖະກິດ ແລ້ວກະສະພາບຕະຫຼາດອີ່ຫຍັງຕ່າງໆເນາະ. ເຊິ່ງບໍ່ແມ່ນວ່າສິ່ງທີ່ຜູ້ອື່ນກຳນົດວ່າຂ້ອຍຢາກຂາຍ ແລ້ວເອົາມາເປັນມູນຄ່າຂອງຊັບສິນເຮົາໂຕນັ້ນ ຈະບໍ່ຖືກຕ້ອງເນາະ. ອັນນີ້ເປັນໜຶ່ງໃນຫົວຂໍ້ທີ່ລູກຄ້າປະເມີນເຮົາມັກເຂົ້າໃຈຜິດ ລະຫວ່າງມູນຄ່າຕະຫຼາດກັບລາຄາເອີ້ນຊື້ເອີ້ນຂາຍຫັ້ນ ສະຫຼຸບແລ້ວແມ່ນບໍ່ຄືກັນ. ຫົວຂໍ້ທີສອງທີ່ລູກຄ້າປະເມີນເຮົາມັກເຂົ້າໃຈຜິດ ສ່ວນຫຼາຍກໍຈະມີວ່າ ໃຫ້ບໍລິສັດປະເມີນເຂົາເຈົ້າຫັ້ນຢັ້ງຢືນມູນຄ່າທີ່ເຮົາຕ້ອງການປະມານເທົ່ານີ້ໃຫ້ ແລ້ວເຮົາກໍໃຫ້ເຂົາເຈົ້າກິນນ້ຳກິນໃນກໍໄດ້ດອກ. ທີ່ຈິງແລ້ວອັນນີ້ກໍເປັນຄວາມເຂົ້າໃຈຜິດຂອງລູກຄ້າເຮົາ. ພວກເຮົາມີມາດຕະຖານ, ມີຈັນຍາບັນ, ມີຫຼັກວິຊາການທີ່ເຮັດບົດລາຍງານວິຊາການຫັ້ນ ໃຫ້ມັນທ່ຽງທຳ. ສະນັ້ນພວກເຮົາຈະບໍ່ມີຄວາມໝາຍຫຍັງເລີຍ ຖ້າຫາກພວກເຮົາຢັ້ງຢືນທຸກມູນຄ່າທີ່ລູກຄ້າເປັນຄົນກຳນົດໃຫ້ນັ້ນເນາະ. ສະນັ້ນ ຂ້າພະເຈົ້າຂໍສະຫຼຸບສອງຫົວຂໍ້ທີ່ລູກຄ້າປະເມີນອະສັງຫາມັກເຂົ້າໃຈຜິດ. ດຽວພົບກັນໃນຄລິບຕໍ່ໄປ. ຂ້າພະເຈົ້າ ຫຸມພັນ ໄຊຍະລາດ ຂໍລາໄປກ່ອນ. ສະບາຍດີ. ທ່ຽງທຳ ວ່ອງໄວ ແລະ ຢ່າງມືອາຊີບ. Fast, accurate, and professional.